ຫ້ເພິ່ນຢູ່ນຳກັນ. ໂອ້ ເອົາແນວໃດຄືວ່າໃຫ້ນ້ອງເພິ່ນກັບຕຸກ? ແນວໃດອັນນີ້? ງົງເດ້ນ້ອງເຕ້. ເພິ່ນຕຸກກັບອັນນັ້ນນະ ເອົາກັນແລ້ວເນາະ ກັບອາວຫັ້ນນະ. ໂອ້ ອ້າວ ເພິ່ງຮູ້ເດ້ນີ້ ເປັນໄດ້ບໍ່ລາວ? ອຶ້ງ. ກະຈັ່ງວ່າຫັ້ນແຫຼະ ມັນແມ່ນຄວາມຈິງຊະບໍ່ນີ້ກະດີ? ຄວາມຈິງບໍ່? ຄວາມຈິງ. ໂອ້ ທີ່ການທີ່ຜິດກັນກັບທັບກັບອ້າຍໄລກະເນາະ ເພາະວ່າເປັນຍ້ອນນ້ອງ. ເປັນຍ້ອນຕຸກ ກະເລີຍຜິດກັນ. ຄັນວ່າເຂົາເອົາກັນກະ ເຂົາກະຊິຮັກແພງກັນລະວ່າເນາະ. ແມ່ນ. ເຂົາກະ ກະໃຫ້ເຂົາຮັກແພງກັນ ກະຢູ່ນຳກັນນະ ພີ່ນ້ອງເອີຍ. ອັນນີ້ກະດີ. ເອົາແລ້ວ ນ້ອງເອົາບັດເອື້ອຍເລີກ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສຸຂູສຸຄົນ ເບິດສຸໝ່ອງສຸບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມກັບມື້ນີ້ກະຊິເຂົ້າມາທາງນ້ອງແຕ້ເພິ່ນຄືເກົ່າແຫຼະພີ່ນ້ອງເອີຍເນາະ. ຫຼັງຈາກທີ່ສຳພາດທາງນ້ອງໄລເພິ່ນໄປແລ້ວເນາະ ວ່າຈົບກັນດ້ວຍດີ ຈາກກັນດ້ວຍດີພີ່ນ້ອງເອີຍ. ແຕ່ມື້ນີ້ກະຊິເຂົ້າມາຖາມທາງນ້ອງແຕ້ເພິ່ນອີກເນາະ ວ່າເປັນແນວໃດ ຈົບກັນດ້ວຍດີອີ່ຫຼີບໍ່ ຕົກລົງກັນໄດ້ອີ່ຫຼີບໍ່ ບໍ່ຢາກກັບຄືນໄປຫາກັນບໍ່ ອີ່ຫຍັງປະມານນີ້ເນາະ. ອັນນີ້ກໍເຂົ້າມາກັບທີມງານສາມຄົນພີ່ນ້ອງເອີຍເນາະ. ໂດຍ ເອົາ ສະບາຍດີແດ່ເນາະ. ໂດຍ ດຽວຈັ່ງໄປສຳພາດນ້ອງເພິ່ນພ້ອມໆກັນເນາະ. ເອົາ ຝາກກົດໄລກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ທັງສອງຄົນເຂົານັ້ນແຫຼະ ນ້ອງໆທັງສອງຄົນນັ້ນແຫຼະເນາະ ເປັນກຳລັງໃຈໃຫ້ເຂົາແດ່ເນາະ. ເພາະວ່າກໍບໍ່ມີໃຜຢາກໃຫ້ມັນເກີດເລື່ອງແບບນີ້ນະເນາະ. ອ້າວ ສະບາຍດີ ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີ. ກໍຄືແບບມີຮອຍຍິ້ມເນາະ ມາມື້ນີ້ເນາະ. ມີຮອຍຍິ້ມພີ່ນ້ອງເອີຍ. ກໍສົງໄສແບບນ້ອງເພິ່ນກໍຊິແບບ ເຂົາຮຽກວ່າໂລ່ງໃຈບໍ່ຈັກ ຫຼືວ່າຈັ່ງໃດ ອັນນີ້ກໍດີ ຫຼືວ່າແນວໃດພໍ່ແພດ? ແມ່ນໆໆ ເນາະ. ມີຫຍັງຊິບອກອ້າຍຢູ່ບໍ່? ແມ່ນອີ່ຫຼີຢູ່ບໍ່? ອັນນີ້ຄືບໍ່ຕ້ອງບອກນະ ເຮົາຊິຖາມໂລດ. ຖາມເລີຍ. ຖາມມາກ່ອນ. ແມ່ນອີ່ຫຼີບໍ່ວ່າຈົບກັນດ້ວຍດີຫັ້ນນະ? ແມ່ນ ຈົບກັນດ້ວຍດີ. ຄືຈົບກັນດ້ວຍດີແລ້ວເນາະ. ແມ່ນ ເຮົາຍັງຮັກແພງກັນເປັນເອື້ອຍນ້ອງກັນໄດ້ຄືເກົ່າຫັ້ນນະ. ຮັກແພງກັນຄືເກົ່າ. ແມ່ນ. ບໍ່ໄດ້ຄຽດໄດ້ຊັງກັນເນາະ. ໂດຍ. ໄປ ຄ່ອຍຊະລະ ໄປເຫັນກັນຢູ່ໃສກໍທັກທາຍຖາມກັນຄືເກົ່າ. ແມ່ນ ກໍຖາມໄດ້ຄືເກົ່າເນາະ ຖາມໄດ້ ແບບເຫັນກັນຢູ່ໃສກໍຖາມໄດ້. ຄັນແມ່ນລາວເຫັນກໍລາວເອີ້ນຖາມໄດ້ ແມ່ນນ້ອງເຫັນເພິ່ນກໍເອີ້ນຖາມກັນໄດ້ຫັ້ນນະ. ກໍແບບບໍ່ໃຫ້ຄຽດຊັງກັນຫັ້ນນະ. ໂດຍ ອັນນີ້ກໍໃນຊ່ວງເວລາທີ່ວ່າໃຊ້ຊີວິດຢູ່ນຳກັນ ຫຼືວ່າໃຊ້ຊີວິດຄູ່ກັນກໍ 3-4 ປີເນາະ. ແມ່ນ. ກໍບໍ່ເຄີຍຄິດວ່າມື້ນີ້ຊິເປັນມື້ສຸດທ້າຍຫັ້ນນະພີ່ນ້ອງ. ກໍແມ່ນ ເພາະວ່າເລື່ອງຂອງອະນາຄົດບໍ່ມີໃຜຊິຮັບຮູ້ໄດ້ຫັ້ນນະ. ແມ່ນ ແຕ່ນີ້ກໍຕ້ອງຍອມຮັບຫັ້ນແຫຼະ ຕ້ອງຍອມຮັບພີ່ນ້ອງເອີຍ ເພາະວ່າຕ່າງຄົນກໍຕ່າງແຍກຍ້າຍກັນໄປເຕີບໂຕ ເພິ່ນວ່າ. ແລ້ວວ່າເຊັ່ນເຮືອນຊານນີ້ເຮັດຈັ່ງໃດລະນ້ອງ? ເຮືອນຊານຍັງບໍ່ມີໃຜເວົ້າໄດ້ ປະນັ້ນກ່ອນ ເພິ່ນຢາກຢູ່ກໍໃຫ້ເພິ່ນຢູ່ນັ້ນກ່ອນຫັ້ນນະ. ແຕ່ຄືທາງໂຕນ້ອງແຕ້ນີ້ບໍ່ໄປຢູ່ແລ້ວ? ແມ່ນ ໄປບໍ່ໄດ້ແລ້ວ. ໂອ້ ບໍ່ໄດ້ໄປແລ້ວ. ຄັນແມ່ນວ່າຕົກລົງກັນບໍ່ໄດ້ ຄັນແມ່ນວ່າຕ້ອງໃຫ້ທາງບ່າວຕຽງມາເດ້. ໂດຍ ໃຫ້ບ່າວຕຽງຕັດສິນໃຈໃຫ້ຫັ້ນນະ. ອັນນີ້ຕົກລົງກັນໄດ້ແລ້ວ. ຄືນ້ອງແຕ້ນີ້ ເອົາງ່າຍໆຊະ ສະຫຼະສິດເນາະ ສະຫຼະສິດ. ໂດຍ. ແລ້ວແຕ່ຊິໃຫ້ນ້ອງໃຫ້ນຸ່ງກໍແລ້ວແຕ່ນີ້ນະ. ຄັນແມ່ນວ່າ ຫຼືແບບທາງອ້າຍໄລກໍບໍ່ເອົາ ທາງນີ້ກໍບໍ່ເອົາ ຫຼືແບບ ຄັນແມ່ນບ່າວຕຽງສະຫຼະສິດ ຫຼືແບບໃຫ້ເຈົ້າ ເຈົ້າຊິໃຫ້ໃຜ ໃຫ້ຕຸກບໍ່ ແນວນີ້ຫັ້ນນະ ກໍຊິມອບໃຫ້ຕຸກແນວນີ້ຫັ້ນນະ. ແລ້ວແບບເຮົາກໍແບບເນາະ ບໍ່ຢາກສໍ້ຫັ້ນນະ. ຄັນແມ່ນວ່າທາງນັ້ນກໍບໍ່ເອົາ ທາງນີ້ກໍບໍ່ເອົາ ຄືວ່າມອບໃຫ້ນ້ອງສອງຄົນນັ້ນ ໃຫ້ນ້ອງເພິ່ນກັບໃຫ້ຕຸກນັ້ນ ແນວນັ້ນ ໃຫ້ເພິ່ນຢູ່ນຳກັນ. ໂອ້ ເອົາແນວໃດຄືວ່າໃຫ້ນ້ອງເພິ່ນກັບຕຸກ? ແນວໃດອັນນີ້? ງົງເດ້ນ້ອງເຕ້. ເພິ່ນຕຸກກັບອັນນັ້ນນະ ເອົາກັນແລ້ວເນາະ ກັບອາວຫັ້ນນະ. ໂອ້ ອ້າວ ເພິ່ງຮູ້ເດ້ນີ້ ເປັນໄດ້ບໍ່ລາວ? ອຶ້ງ. ກະຈັ່ງວ່າຫັ້ນແຫຼະ ມັນແມ່ນຄວາມຈິງຊະບໍ່ນີ້ກະດີ? ຄວາມຈິງບໍ່? ຄວາມຈິງ. ໂອ້ ທີ່ການທີ່ຜິດກັນກັບທັບກັບອ້າຍໄລກະເນາະ ເພາະວ່າເປັນຍ້ອນນ້ອງ. ເປັນຍ້ອນຕຸກ ກະເລີຍຜິດກັນ. ຄັນວ່າເຂົາເອົາກັນກະ ເຂົາກະຊິຮັກແພງກັນລະວ່າເນາະ. ແມ່ນ. ເຂົາກະໃຫ້ເຂົາຮັກແພງກັນກະຢູ່ນຳກັນນະ ພີ່ນ້ອງເອີຍ. ອັນນີ້ກະດີ ເອົາແລ້ວ ນ້ອງເອົາບັດເອື້ອຍເລີກບາດ. ອັນໂຕນີ້ກໍລະນີນີ້ເດີ ຄົນລະກໍລະນີ. ເຮົາຊິເວົ້າດີບໍ່ ຫຼືວ່າບໍ່ເວົ້າ? ບໍ່ເວົ້າ ບໍ່ເວົ້າ ເນາະ ບໍ່ເວົ້າເນາະ. ບໍ່ເວົ້າ ອັນນີ້ຄືໂຟກັສ ອັນນັ້ນເປັນເລື່ອງຂອງເຂົາຊະເນາະ. ແມ່ນ. ຕອນນີ້ຄືເວົ້າເລື່ອງຂອງນ້ອງແຕ່ ມີກະເວົ້າເລີຍ ມີກະຢາກໃຫ້ຮູ້ວ່າເພິ່ນເອົາກັນແລ້ວຫັ້ນນະ. ໂດຍ ຄັນແມ່ນວ່າ ຄັນແມ່ນເພິ່ນບໍ່ເອົາ ເປັນຫຍັງເພິ່ນຄືຢູ່ພຸ້ນຫັ້ນນະ ກະ FC ແຕ່ລະຄົນກະເພິ່ນຄືຊິສົງໄສເນາະ. ເພາະວ່າເມື່ອນີ້ກະເຫັນນ້ອງຕຸກຢູ່ພຸ້ນຫັ້ນນະ ກະເລີຍວ່າເພິ່ນເອົາກັນແລ້ວ. ໂດຍ ໂດຍ ອັນນີ້ຢ່າຄຽດບ່າວລາວເດີ ຖ້າວ່າບ່າວລາວຖາມໂຕໃດທີ່ວ່າມັນແບບວ່າຕົງເກີນໄປຫັ້ນນະເດີ. ນ້ອງມັກຄວາມຕົງໆເລີຍ ແບບບໍ່ມັກອ້ອມຄ້ອມ ໂອ້ ແບບບໍ່ມັກ ມັກຕົງໆໂລດເນາະ. ແມ່ນ ບໍ່ມັກແບບເວົ້າແບບອ້ອມເອົານະ ບໍ່ມັກແບບ ຄັນແມ່ນວ່າ ແມ່ນໆ ເວົ້າກໍເວົ້າຕົງເລີຍ. ໂອ້ ມັກຄົນຕົງໆໂລດ. ແມ່ນ. ພໍດີບ່າວລາວກໍບໍ່ມັກອ້ອມກັນ ຕົງຢ່າງດຽວໂລດ. ຕົງເລີຍນະ ຫຼືແບບ ຄັນແມ່ນວ່າອ້ອມ ແບບເວົ້າງ່າຍ ມັນຂີ້ຄ້ານແປເອົານະ ຫຼືແບບຂີ້ຄ້ານຄິດ ຫຼືແບບ ໂອເຄ ເວົ້າຫຍັງ ຫຼືແບບເພິ່ນເວົ້າແນວໃດຫັ້ນນະ ມັກຕົງໆເລີຍ. ຕຽມຕອບຄຳຖາມຄັນຊັ້ນນ້ອງຫຼ້າ. ຄຳຖາມກໍມີຢູ່ວ່າ ຊິຖາມແນວໃດດີເນາະ? ເອົ້າ ໃຫ້ບ່າວລູກແພດຖາມກ່ອນຊະ. ບ່າວລູກແພດຄິດໃນໃຈແລ້ວ. ຖາມເລີຍ ຖາມເລີຍ ຜູ້ໃດມີຄຳຖາມກໍຖາມນ້ອງ. ເອົ້າ ເຈົ້າຖາມມາກ່ອນເຈົ້ານະ ຜູ້ເຈົ້າຢູ່ກາງເດ້ ທາງນີ້ກໍຂອງ ອັນນີ້ກໍຂອງ ເຈົ້າຢູ່ກາງ ເຈົ້າຕ້ອງຖາມ. ອ້າວ ເພິ່ນໃຫ້ ໂອ້ ຜູ້ຢູ່ກາງ ຢູ່ກາງ ເສຍສະຫຼະກ່ອນ. ທາງຄົນຂອງ ເອົາ ກໍຄືຈົບກັນດ້ວຍດີເນາະ ພີ່ນ້ອງເອີຍ ເລື່ອງຂອງນ້ອງແຕກັບນ້ອງໄລນີ້. ແມ່ນ. ອ້າວ ແຕ່ວ່າຈົບກັນ ຄຸຍກັນຄັກແນ່ແລ້ວ ແບບວ່າບໍ່ເສຍດາຍເວລາທີ່ຢູ່ນຳກັນມາບໍ່ນ້ອງຫຼ້າ? ກະຄິດຄັກແນ່ແລ້ວບໍ່? ເລື່ອງທີ່ເສຍດາຍກະເສຍດາຍເນາະ ເສຍດາຍ ແຕ່ແບບຄືເພິ່ນເວົ້າ ທາງເພິ່ນກະຜືນໃຈນະ ເພິ່ນເວົ້ານະ. ຄັນແມ່ນນ້ອງ ຄືນ້ອງຖາມເພິ່ນເນາະ ຄັນແມ່ນວ່າແບບເຮົາປະກັນ ເຈົ້າບໍ່ເສຍດາຍບໍ່ທີ່ຄວາມເຮົາຢູ່ນຳກັນ? ກະເສຍດາຍເພິ່ນເວົ້າ ແຕ່ແບບມັນເປັນຄວາມວ່າຜືນໃຈກັນໃຫ້ຢູ່ນຳກັນຕໍ່ໄປຫັ້ນນະ ກະເລີຍວ່າ ແບບເຮົາກະພໍກັນສ່ຳນີ້ ຈົບກັນສ່ຳນີ້ຫັ້ນນະ ກະຈົບກັນດ້ວຍດີ ກະໄປຖາມໄປເວົ້ານຳກັນຄັກແລ້ວ. ເພິ່ນກະ ທຳອິດເພິ່ນກະ ເພິ່ນໂທມາໄດ້ ຈັ່ງໄດ້ໄປໄດ້ ຄວາມບ່າວເມືອແຫຼະ. ອໍ ກະເພິ່ນໂທມາໃຫ້ວ່າໃຫ້ເມືອເວົ້າກັນຫັ້ນນະ. ແລະ ທາງນ້ອງແຕຊິເອົາຈັ່ງໃດແບບນີ້ກັບຊີວິດນີ້ ຊິດຳເນີນການແນວໃດຕໍ່ໄປ? ຊິໄປຫາເງິນຫາຄຳບໍ່ ຫຼືວ່າຊິເປີດໃຈຮັບຄົນໃໝ່ເຂົ້າມາໂລດ? ເອົາ ເວົ້າມາຕົງໆໂລດໄດ໋. ບໍ່ ຍັງບໍ່ຢາກເປີດເນາະ ຫຼືແບບເປັນຄົນໃໝ່ເນາະ ຫຼືແບບເຮົາຢາກຢູ່ເປັນສະຫຼະໂສດກ່ອນ. ໂອ້ ເຮົາຢາກຫຼິ້ນຢາກກິນກ່ອນຫັ້ນນະ ຫຼືແບບ ແມ່ນ ໆ ຢາກຫຼິ້ນຢາກກິນ ຄືຍັງບໍ່ພ້ອມຊິມີໃຜເນາະ. ແມ່ນ ຫຼືແບບ ຖ້າແມ່ນແບບເລີກກັບເພິ່ນປຸບ ເຮົາມີຜູ້ໃໝ່ປັບ ເພິ່ນກໍຄິດວ່າເຮົາມີຜູ້ໃໝ່ເລີຍໄດ໋. ແມ່ນໆ ຍັງບໍ່ໄດ້ເລີກກັນ ເຂົາກໍຊິຄິດວ່າເຮົານີ້ມີຜູ້ບ່າວຢູ່ແລ້ວ ຫຍັງປະມານນີ້ເນາະ. ແມ່ນ ມີຜູ້ບ່າວຢູ່ແລ້ວ. ແມ່ນ ອັນນີ້ຄືແບບຖາມຫຍອກຖາມແຊວກັນຊື່ໆຫັ້ນນະເນາະ. ແຕ່ຕາມຄວາມເປັນຈິງກໍຄືຍັງບໍ່ທັນຢາກໃຫ້ມີໃຜດອກ. ແມ່ນ ແຕ່ວ່າເລື່ອງຂອງຫົວໃຈມັນຫ້າມກັນບໍ່ໄດ້ເດ້ນ້ອງແຕ. ຍັງຢາກກິນ ຍັງຢາກຫຼິ້ນ ຍັງຢາກທ່ຽວຢູ່ຫັ້ນນະ. ໂດຍ ຄືປ້າກັບລຸງເວົ້າວ່າ ຄັນແມ່ນວ່າຂາດຫຍັງກັນແລ້ວ ຢາກໃຫ້ໄປໄທ. ບາດແລ້ວນ້ອງກໍເລີຍຂໍວ່າ ຢ່າຟ້າວ ດຽວຂໍຫຼິ້ນແທ້ ຂໍກິນກ່ອນ ຍັງບໍ່ຢາກໄປຫັ້ນນະ. ຍັງຢາກຢູ່ບ້ານຢູ່. ຂໍຫຼິ້ນຂໍມ່ວນຢູ່ບ້ານກ່ອນຈັກໜ້ອຍໜຶ່ງເນາະ. ແມ່ນ. ທຳໃຈນຳ. ຍັງບໍ່ທັນຢາກໄປ ກໍຕາມຫຼັກມັນກໍຕ້ອງເປັນແນວນັ້ນພີ່ນ້ອງເອີຍ. ຖ້າວ່າມີເລື່ອງສະຖານະການແບບນີ້ເກີດຂຶ້ນກັບໃຜກໍຕາມແຕ່ ເຂົາຕ້ອງຢາກຫາເວລາທີ່ວ່າໄປພັກໃຈ ຫຼືວ່າໄປທຳໃຈແບບໃຫ້ເລື່ອງມັນເຢັນມັນຊາລົງຫັ້ນນະ. ແມ່ນ ແບບນີ້ກໍເຮົາຊິນອນຄິດນອນຫຍັງນະ ມັນກໍຄືຊິບໍ່ໄດ້ຫັ້ນນະ. ມີຫຍັງກໍມີຫຍັງ ມີກໍຊິຄິດ ຊິຄິດ ຊິຄິດນະ ແບບຄິດຫຼາຍມັນກໍປວດຫົວ. ກໍເລີຍວ່າ ໂອ້ຍ ວ່າ ຄັນແມ່ນວ່າບໍ່ຢູ່ນຳກັນອີ່ຫຼີກໍຄືວ່າພໍກັນສ່ຳນີ້ ກໍບໍ່ໃຫ້ທາງນັ້ນຄຽດ ບໍ່ໃຫ້ທາງນີ້ຄຽດຫັ້ນນະ ຍັງຮັກແພງກັນຄືເກົ່າຫັ້ນນະ. ກໍຊັດເຈນພີ່ນ້ອງເອີຍ ອັນນີ້ເນາະ. ຊັດເຈນແລ້ວ ທັງສອງຝັ່ງສອງຝ່າຍ. ທາງນັ້ນໄປຫາແລ້ວບໍ່ຊະ? ໄປຫາເພິ່ນມາແລ້ວບໍ່? ໄປຫາມາແລ້ວ ອັນນີ້ເວົ້າຕົງໆຊະເນາະ. ໄປຫາມາແລ້ວ ກໍເລີຍຢາກມາຖາມທາງນີ້ນະ. ຖາມທາງນີ້ອີກທີໜຶ່ງ ຄວາມຄິດເຫັນແຕ່ລະຄົນຫັ້ນນະ. ມັນຊິຄືກັນບໍ່ ການເວົ້າຫັ້ນນະເນາະ. ກໍຄື ຄືບໍ່? ຄືແບບວ່າທາງນັ້ນກໍບໍ່ໄດ້ພາດພິງມາທາງນີ້ ກໍຄືແບບວ່າຈົບກັນດ້ວຍດີ ຫັ້ນນະ. ຈົບກັນດ້ວຍດີ ທີ່ຜ່ານມາກໍຄືມັນຜ່ານໄປ. ແມ່ນ ມັນຜ່ານໄປ ເຮົາຈົດຈຳແຕ່ສິ່ງດີໆທີ່ມີຕໍ່ກັນ. ແມ່ນ ສິ່ງໃດທີ່ມັນບໍ່ດີກໍໃຫ້ລືມໄປຊະຫັ້ນນະ. ຄືບໍ່ເກັບມາເວົ້າມາເລົ່າອີກ. ແມ່ນ ຄືທາງນັ້ນກໍບໍ່ໄດ້ເວົ້າເຖິງນ້ອງແຕໃນທາງທີ່ລົບ ຫຼືທາງທີ່ບໍ່ດີຫັ້ນນະ. ເວົ້າແຕ່ທາງທີ່ດີ ໆ ເອົາແຕ່ທາງດີ ໆ ໂດຍ ໃຫ້ຈົບກັນດ້ວຍດີຫັ້ນແຫຼະ. ກໍດີໃຈນຳ ທັງນ້ອງທັງສອງຄົນເນາະ ຕໍ່ໄປກະແນວໃດ ສູ້ໆຫັ້ນແຫຼະ. ແລ້ວແຕ່ເວນແຕ່ກຳໃຜມັນນະບາດນີ້. ໂດຍ ຊິເຈີຫຍັງ ຊິພົບຫຍັງກໍດີ. ແມ່ນ ບາງທີທາງນ້ອງຜູ້ຊາຍເນາະ ຄືນ້ອງໄລນີ້ ເຂົາອາດຈະໄປໄດ້ດິບໄດ້ດີ ຫຼືວ່າເຈີຄົນທີ່ ເຈີຄົນທີ່ດີ ຫຼື ທີ່ດີ ທີ່ເຂົາມີພຽບພ້ອມກໍມີ. ແມ່ນ ຫຼືວ່າທາງນ້ອງແຕຊິໄປເຈີຄົນທີ່ພ້ອມທີ່ອຸປະຖຳຄ້ຳຊູນ້ອງແຕ ຊິຊຸບຊິລ້ຽງນ້ອງແຕ ໃຫ້ມີຊີວິດທີ່ດີຂຶ້ນມາກກວ່ານີ້ກໍມີ. ກໍແລ້ວແຕ່ຫັ້ນນະ ເວົ້າບໍ່ໄດ້ກັບອະນາຄົດເນາະ. ເວົ້າບໍ່ໄດ້ ເປັນຫຍັງ? ໄປ ຜູ້ ປວດຂີ້ ນ້ອງປວດຂີ້ບາດນີ້. ຂີ້ຢູ່ຊ່ອງນີ້ບໍ່? ໂອ້ ຫຍັບໄປພຸ້ນລູກ. ຕຸກຕິກໄປໃສວະ? ຕຸກບໍ່ໄດ້ຢູ່ພີ້ ມີແຕ່ຕິກຢູ່. ມາເອົານ້ອງແດ່ໄວ້. ຕຸກຢູ່ພຸ້ນເນາະ. ແມ່ນ ຕຸກຢູ່ພຸ້ນ. ອ່ະ ກໍເປັນກຳລັງໃຈໃຫ້ພີ່ນ້ອງເອີຍ. ແມ່ນ ເນາະ ແມ່ນ ຖືວ່າຈົບກັນໂດຍດີ ຈາກກັນໂດຍດີຫັ້ນນະ ກໍຄືຊິແນວໃດ? ຍັງບໍ່ພ້ອມທີ່ຈະເປີດໃຈຫາຜູ້ໃໝ່. ເອີ ແມ່ນ ອັນນີ້ຍັງບໍ່ພ້ອມຢູ່ແລ້ວ. ແມ່ນໆ ໃຫ້ນ້ອງເພິ່ນໃຊ້ເວລາກ່ອນ. ແມ່ນ ກໍຄືຕາມທີ່ຄຸຍກັນໄວ້ກັບອັນທາງນ້ອງໄລ ເພິ່ນກໍເວົ້າແບບນີ້ວ່າ ຖ້າຜູ້ໃດມີຄົນໃໝ່ ຫຼືວ່າເຈີຄົນໃໝ່ກໍຍິນດີນຳເນາະ. ແລ້ວ ແມ່ນ ອັນນີ້ ກິ່ນບໍ່ດີຊຸຍມາ ນ້ອງມິກເຮັດເສັດແລ້ວບາດນີ້. ໂອເຄ ເຮົາກໍຊິໄດ້ຈົບຄລິບ ດຳເນີນລາຍການຕໍ່ບໍ່ໄດ້ ມັນລະຜິດ ດຳເນີນລາຍການຕໍ່ບໍ່ໄດ້ເດ້. ຊວນໄປນັ່ງພຸ້ນ ຂ້ອຍຊິໄປກ່ອນພີ່ນ້ອງ. ເປັນກຳລັງໃຈໃຫ້ທາງດ້ານນ້ອງແຕ ແລະ ນ້ອງໄລຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່າຈົບກັນດ້ວຍດີພີ່ນ້ອງເນາະ ຕ່າງຄົນຕ່າງເດີນໜ້າສູ້ຕໍ່ໄປ. ແມ່ນ ສ່ວນອະນາຄົດນີ້ກໍບໍ່ມີໃຜມອງເຫັນວ່າຊິເປັນໄປແນວໃດກໍໄດ້. ວ່າຊິບໍ່ຕໍ່ ຊິຕໍ່ນຳຊະ. ເນາະ ມັນແລ້ວແຕ່ອະນາຄົດເນາະ. ແມ່ນ ແມ່ນ ແມ່ນ. ສູ້ຕໍ່ໄປ. ແມ່ນ ເຊັ່ນທາງດ້ານນ້ອງແຕນີ້ກະ ແບບວ່າຫາທີ່ຫາທາງ ຫຼືວ່າຊິວາງແຜນໄປຈັ່ງໃດກະເບິ່ງກ່ອນເນາະ. ແມ່ນ ວ່າຊິລົງໄທບໍ່ ຫຼືວ່າໄປເຮັດວຽກຢູ່ທາງໃດກະເບິ່ງກ່ອນຫັ້ນນະພີ່ນ້ອງ. ແມ່ນ ເບິ່ງກ່ອນ ໃຫ້ສະຖານະການມັນຄາຍຄຽດ ແບບວ່າໃຫ້ມັນສະຫງົບໄປກວ່ານີ້ກ່ອນຫັ້ນນະ. ໃຫ້ເວລາ ໃຫ້ເວລາທຳໃຈກ່ອນ. ມັນບໍ່ມີກະຈິດກະໃຈທີ່ວ່າຈະເຮັດວຽກເຮັດງານໄດ້ເນາະ. ໂດຍ ເພິ່ນກໍໄດ້ ອ້າຍຂໍຖາມຄວາມຮູ້ສຶກຕອນນີ້ແບບເປັນຈັ່ງໃດ? ມັນກະໄຄແດ່ເນາະ ຫຼືແບບເຮົາເວົ້າກັນຮຽບຮ້ອຍແລ້ວ ມັນກະຄືສະບາຍໃຈຂຶ້ນໜ້ອຍໜຶ່ງຫັ້ນນະ. ມັນກະ ຫຼືວ່າແມ່ນແບບວ່າເຮົາຊິເກັບໄວ້ຄືເກົ່າ ເຮົາກໍແບບວາງໄປແດ່ແລ້ວຫັ້ນນະ. ແບບເຮົາໄດ້ຍິນແຕ່ຄຳຕອບຈາກປາກເຂົາແລ້ວຫັ້ນນະ. ແບບວ່າຕອນເຮົາຍັງບໍ່ທັນໄດ້ເຄຍ ທັນໄດ້ຄຸຍກັນ ແບບວ່າເຮົາອຶດອັດເນາະ. ແບບຢາກເວົ້າໃຫ້ມັນ ຢາກເວົ້າ ໃຫ້ມັນຫາຍຂ້ອງໃຈ ເວົ້າງ່າຍໆຊະ. ຫາຍຂ້ອງໃຈເລີຍຫັ້ນນະ. ພໍໄດ້ເວົ້າແລ້ວກະ ເຮົາໄດ້ສາລະພາບແບບວ່າໝົດທຸກຢ່າງແລ້ວຫັ້ນນະພີ່ນ້ອງເອີຍ. ກະຄືສະບາຍໃຈ ຕ່າງຄົນຕ່າງໄປ ຕ່າງຄົນຕ່າງເດີນໜ້າພີ່ນ້ອງເອີຍເນາະ. ໂຟກັສແຕ່ສິ່ງດີໆ ພີ່ນ້ອງເອີຍເນາະ ບາດນີ້ກໍໄດ້. ຕ່າງຄົນຕ່າງທຳໃຈ ໃຜທຳໃຈມັນຕິ. ແມ່ນ ເປັນອິດສະຫຼະແລ້ວ. ໂອ້ຍ ຄືນສິດແລ້ວເນາະ. ຂໍໃຫ້ເທືຈົ່ງໂຊກດີ. ເອົ້າ ມັນກໍຕ້ອງແນວນັ້ນລະ. ແມ່ນ ຖືວ່າຕ່າງຄົນຕ່າງຄືນສິດໃຫ້ກັນແລ້ວເດ້ນີ້. ແມ່ນ ຄືນສິດໃຫ້ກັນແລ້ວ ຄືນອິດສະຫຼະໃຫ້ແລ້ວພີ່ນ້ອງ. ຖືວ່າຈົບກັນດ້ວຍດີ. ຖືວ່າເປັນຂ່າວທີ່ວ່າບໍ່ຍິນດີປານໃດເດ້ພີ່ນ້ອງເອີຍ. ເຖິງວ່າຊິຈົບກັນດ້ວຍດີ ກໍບໍ່ຍິນດີປານໃດແບບນີ້ເນາະ. ກໍບໍ່ຢາກໃຫ້ເກີດກັບໃຜພີ່ນ້ອງເອີຍ. ແຕ່ກະມັນເປັນໄປບໍ່ໄດ້ ມັນເກີດໄປແລ້ວ. ມີຄົບກໍຕ້ອງມີຈາກ ໃນເມື່ອມັນໄປກັນບໍ່ໄດ້ເນາະ. ໂດຍ. ຄົນເຮົາມັນກໍເປັນຈັ່ງຊີ້ລະ ສັດຈະທຳຂອງມະນຸດມະນາ ພີ່ນ້ອງເອີຍ. ໄມ້ຈາກເປັນກໍຈາກຕາຍເພິ່ນນະ ແຄ່ນັ້ນແຫຼະ. ຊີວິດຄົນເຮົາຊິມີຫຍັງແນ່ນອນ ຄືຮັກແພງກັນໄວ້ ມັນໄມ່ແນ່ນອນສັກຢ່າງເດ້. ຮັກແພງກັນໄວ້ລະດີທີ່ສຸດ. ຄວາມແນ່ນອນຄືຄວາມໄມ່ແນ່ນອນ. ແມ່ນ. ບໍ່ ມີຫຍັງໄດ້ ບ່າວລາວນະ ບໍ່ມີຫຍັງຊິຖາມນ້ອງຕໍ່ເລີຍໄດ໋ ອ້າວ ເນາະ. ຈົບຄລິບລົງໄປພີ່ນ້ອງເນາະ. ແມ່ນ ກໍຊິໄດ້ຈົບຄລິບແລ້ວກໍຖ້າເບິ່ງພີ່ນ້ອງ ແມ່ນ ຖ້າເບິ່ງເນາະ ຖ້າເບິ່ງຕອນຕໍ່ໄປແຫຼະວ່າຊີວິດທາງນ້ອງສອງຄົນນີ້ຊິເປັນຈັ່ງໃດຫັ້ນນະເນາະ. ແມ່ນ ໃຜຊິດຳເນີນການຕໍ່ໄປຈັ່ງໃດກໍຖ້າເບິ່ງນຳກັນ ເນາະ ລໍລຸ້ນນຳກັນ. ໜ້າຊິມີແບບທີມງານ ຫຼືວ່າຊ່ອງຢູທູບຊ່ອງໃດຊ່ອງໜຶ່ງອາດຈະເຂົ້າໄປສຳພາດ ຫຼືວ່າອັບເດດພວກນ້ອງສອງຄົນກໍມີຫັ້ນນະ. ແມ່ນ ຕໍ່ໄປຫັ້ນນະນີ້ເນາະ ເຮົາກໍບໍ່ໄດ້ເວົ້າວ່າມື້ອື່ນມື້ຮືດອກ ອະນາຄົດຂ້າງໜ້າວ່າຊັ້ນຊະ. ມັນກໍບໍ່ແນ່ບໍ່ນອນເນາະ. ແມ່ນ ອາດຈະມີຄົນເອົາໄປອັບເດດວ່າ ຕອນນີ້ຜູ້ນີ້ເປັນຈັ່ງຊັ້ນຈັ່ງຊີ້ຫັ້ນນະ. ແມ່ນໆໆ ຫຼາຍຄົນກໍຕົກໃຈເນາະ ແຕ່ວ່າເກີດໄວຫັ້ນນະ ຈົບໄວຫັ້ນນະ. ມັນໄວໂພດເນາະ ໄວໂພດ ປຶບປັບປຶບປັບ. ຕົກໃຈແລ້ວ ບາງຄົນກໍຄິດວ່າ ຍັງບໍ່ທັນໄດ້ເບິ່ງ ຍັງບໍ່ທັນໄດ້ຮູ້ເລື່ອງຊ່ຳໃດ ບາງຄົນກໍໄດ້ ເລື່ອງຈິງບໍ່ ຫຼືວ່າຈັ່ງຊັ້ນຈັ່ງຊີ້ຫັ້ນນະ ພີ່ນ້ອງເອີຍເນາະ. ໄວຫັ້ນແຫຼະ ກໍລະນີແບບມັນໄວຢູ່ແລ້ວ ໄວຂະໜາດເລີຍ. ສອງຄົນເຮົາເຂົ້າໃຈກັນເລີຍເດ້ ຕົກລົງກັນໄດ້ ມັນໄວ. ຈັກມື້ເດ້ ສອງມື້ບໍ່? ໂອ້ ມັນໄວ້ຢູ່ນຳກັນ ມັນເປັນສອງທິດໄງ ເພາະວ່າໄປນຳຜູ້ນັ້ນ. ເອົ້າ ຫຼັງຈາກທີ່ວ່າ ແມ່ນວ່າຜິດກັນນີ້ ຜິດກັນນີ້ ຜິດກັນມື້ວັນເສົາ. ໂອ້ ວັນເສົາ ມື້ນີ້ ເສົາທີ່ຜ່ານມານີ້ ພຸດເນາະ. ສາມມື້ ສີ່ມື້ ສາມມື້ ເສົາ ອາທິດ ຈັນ ອັງຄານ ພຸດ ຫ້າມື້ແລ້ວ. ຫ້າມື້ ມື້ທີຫ້າກໍຄືຈົບກັນເລີຍພີ່ນ້ອງເອີຍ. ເມື່ອກີ້ນີ້ກະນ້ອງໄລໂທໄປ ກະຄືເຄຍກັນໃຫ້ຈົບເນາະ. ໂອ້ ແຕ່ວ່ານ້ອງແຕ່ອາລົມດີໄດ໋ ຫຼັງຈາກຈົບມາແລ້ວ ເປັນໄດຄືຫົວ? ມັນແບບ ຄືວ່າເວົ້າແລ້ວ ມັນມີແບບ ມັນມີອັນຢາກ ຄືແບບເນາະ ແບບເຮົາອະທິບາຍເບິດແລ້ວ ມັນກະຄືໄຄແດ່ນະ. ໂອ້ ໂລ່ງໃຈວ່າຊັ້ນເນາະ. ບໍ່ມີຫຍັງຄັບຄາໃຈຫັ້ນນະ. ແມ່ນ ແບບວ່າໂລ່ງໄປ. ສິ່ງໃດທີ່ວ່າເຮົາອັດອັ້ນມາຢາກເວົ້າ ແຕ່ວ່າມັນຍັງບໍ່ໄດ້ເວົ້ານະ ພໍເຮົາໄດ້ເວົ້າໄປໝົດແລ້ວມັນກະ ສະບາຍໃຈ ສະບາຍໃຈ ເໝືອນກັບເຮົາປົງຫາບ ຫຼືວ່າຫາບ ເໝືອນກັບເຮົາແບກໜັກຕະຫຼອດຫັ້ນນະ. ແມ່ນ ເອົ້າ ໂອເຄເນາະ. ໂອເຄ ໂດຍໆ ໂອເຄ ໂອເຄແລ້ວ ຂ້ອຍໂອເຄເຖິງແລ້ວໄດ໋. ໂອເຄ ໂອເຄ ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງແຕ່ ແລ້ວກໍນ້ອງໄລ ພີ່ນ້ອງເອີຍເນາະ. ສູ້ໆ ສູ້ ໆ ໂດຍ ອ້າຍກໍສົ່ງກຳລັງໃຈໃຫ້ເນາະ ພີ່ນ້ອງເອີຍ. ແມ່ນ ເອົາ ຕາມນັ້ນແຫຼະ ພີ່ນ້ອງເອີຍ. ສະບາຍດີ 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 ສະບາຍດີ.